ຄັບ ສະບາຍດີພໍ່ແມ່ພີ່ນ້ອງ. ມື້ນີ້ໄປຊື້ອາໄຫຼ່ຫຼາຍຢ່າງມື້ນີ້ ຊື້ລີນຄູໂບຕ້າ. ນີ້ເພິ່ນໃຈດີ ເພິ່ນແຖມເສື້ອໃຫ້ພ້ອມ. ອັນນີ້ທາງເຈົ້າຂອງຮ້ານເພິ່ນແຖມໃຫ້ ຄູໂບຕ້າເພິ່ນແຖມ ແລະເຈົ້າຂອງຮ້ານເພິ່ນແຖມໃຫ້ຕໍ່. ໄປຊື້ຫຼາຍຢ່າງມື້ນີ້ ສາມສີ່ຫ້າຢ່າງນີ້ແຫຼະ ລີນໂຄ້ງພ້ອມ ແລ້ວກະຊິມີອັນຂໍ້ຕໍ່ສະຫຼັກນີ້ ລີນ. ກັບສະບາຍດີພໍ່ແມ່ພີ່ນ້ອງ, ລະດູນີ້ເປັນລະດູທີ່ກະກຽມລົງໄຮ່ລົງນາ, ເຮົາກະໄປຊື້ລີນມາ ກຽມຊິປ່ຽນ ກຽມຊິລົງໄປໄຖຫຸດໄປຕົກກ້າແລ້ວ. ກ່ອນຊິລົງໄຮ່ລົງນາ ເຮົາກະຕ້ອງໄດ້ຊື້ລີນມາປ່ຽນສາກ່ອນ. ລີນນີ້ ລີນຈັກນີ້ ຕຸກສີດຳນະ ເຮົາຕ້ອງປ່ຽນທຸກປີ. ສຳລັບລີນຈັກ ແຕ່ລີນໂຄ້ງນີ້ ຕຸກສີຂາວນີ້ ລີນເກົ່າໆນີ້ ເຮົາຈະປ່ຽນ 2 ຫາ 3 ປີ ເຮົາຈະປ່ຽນເທື່ອໜຶ່ງ. ອັນນີ້ຕາມການແນະນຳຂອງຊ່າງ. ສຳລັບລີນຈັກນີ້ ເຮົາຈຳເປັນຕ້ອງໄດ້ປ່ຽນທຸກປີ, ທຸກປີກ່ອນຊິລົງນານີ້ ເຮົາກໍຕ້ອງໄດ້ປ່ຽນ ເພາະວ່າຍືດອາຍຸການໃຊ້ງານຂອງມັນ. ແຕ່ວ່າມັນກໍບໍ່ໄດ້ບົກດອກ, ແຕ່ເຮົາກໍຈຳເປັນຕ້ອງປ່ຽນ ເພາະວ່າມັນໃຊ້ງານໜັກ. ອີກອັນໜຶ່ງກໍລົດເຮົາມັນກໍເກົ່າແຮງແດ່ແລ້ວນະ, ກໍຕ້ອງໄດ້ບຳລຸງຮັກສາມັນແດ່ໜ້ອຍໜຶ່ງ. ຖ້າບໍ່ບຳລຸງຮັກສາມັນກໍຊິເພພັງໄວ. ສຳລັບເຫຼັກສະຫຼັກນີ້ກໍຊິ 450 ບາດ, ແພງກວ່າໝູ່ທີ່ເຮົາໄປຊື້ມາ, ເພາະວ່າລີນນີ້ກໍຈະຕົກຢູ່ປະມານຕຸກລະແສນປາຍ, ແຕ່ລີນຈັກນີ້ຊິແພງກວ່າ. ລີນຈັກນີ້ຊິ 240,000 ກີບ, 250,000 ແຕ່ວ່າເພິ່ນຫຼຸດໃຫ້ 240,000. ແຕ່ລີນນີ້ ລີນເກົ່າໆນີ້ 190,000 ເພິ່ນກໍຫຼຸດໃຫ້ຫຼາຍຢ່າງ, ຊື້ນຳເພິ່ນຫຼາຍ ຫຼາຍເດ້. ສຳລັບລົງໄຮ່ລົງນາປີນີ້ກໍມູນຄ່າທີ່ເຮົາໄປຊື້ນຳຮ້ານອ້າຍເພິ່ນ ຕົກຢູ່ປະມານ 920,000 ກີບ, ກໍຊິຕົກຢູ່ປະມານ 1,000 ກວ່າບາດໄທເດ້. ເຮົາປ່ຽນລີນ ເຮົາກໍໄຂລີນອອກມາ ເຮົາກໍຕ້ອງເປົ່າລີນເກົ່າອອກກ່ອນ ກ່ອນເຮົາຊິເຕີມລີນໃໝ່ເຂົ້າໄປ. ແຕ່ສຳລັບລີນໂຄ້ງນີ້ປ່ຽນຈະໃຊ້ເວລາດົນ ເພາະວ່າການປ່ຽນມັນໃຊ້ເວລາ, ໜຶ່ງມາມັນໜຽວ, ເຮົາເປັ່ງອອກໄປເພື່ອມັນຊິອອກເບິດກໍບໍ່ງ່າຍ. ນີ້ລີນຈັກນີ້ມັນໃຊ້ງານໜັກ, ມັນຈະມີຂີ້ເຫຼັກ, ຂີ້ເຫຼັກມັນຈະຕິດຢູ່ໃນກະບັງລີນນີ້, ກະບັງກອງລີນ, ມັນຈະເປັນເຫຼັກກ້ານະ. ເວລາເຮົາໄຂອອກມາ ເຮົາກໍຊິມາເປົ່າອອກໄປເບິດສາກ່ອນ, ເຮົາຈຶ່ງເອົາເຂົ້າຄືນ. ມັນຈະເປັນເຫຼັກຈັບຢູ່ໃນນີ້ແຫຼະ, ເຫຼັກກ້ານີ້ ເພາະວ່າການໃຊ້ງານມັນສຽດສີກັນເນາະ, ມັນກໍຊິເປັນຂີ້ເຫຼັກ, ຂີ້ເຫຼັກມັນກໍຊິມາກ້ອນຢູ່ໃນອ່າງມັນນີ້, ຊ່ອງອ່າງມັນຢູ່ສຸດ, ມັນຊິມາຕົກມາຢູ່ລຸ່ມ, ມັນກໍຊິມາຈັບຢູ່ໃນເຫຼັກກ້າ. ເປັນເຫຼັກກ້າ ເປັນເຄື່ອງກອງລີນມັນວ່າຊັ້ນຊະ. ເພື່ອມັນຈະຂຶ້ນລົງ ຂຶ້ນລົງ. ຫຼັງຈາກທີ່ເຮົາອະນາໄມເປັນທີ່ລຽບຮ້ອຍແລ້ວ, ຫຼັງຈາກທີ່ໃສ່ນັອດເຂົ້າໄປລຽບຮ້ອຍແລ້ວ, ເຮົາກໍຊິມາເຕີມລີນໃໝ່ເຂົ້າໄປໄດ້ບາດນີ້ເດ້. ຕາມການໃຊ້ງານຂອງລົດນີ້ກໍ 10 ປາຍກວ່າປີແລ້ວເດີພີ່ນ້ອງເດີ. ລົດນີ້ກໍເຖົ້າແຮງເກົ່າແຮງລະ, ກໍວ່າຢາກປ່ຽນຄັນໃໝ່ຢູ່ຫັ້ນແຫຼະ, ເຮັດໃດເງິນມັນກໍບໍ່ພໍຊ້ຳ. ການຊື້ລົດເທື່ອໜຶ່ງມັນກໍບໍ່ໄດ້ງ່າຍເດ້. ລາຄາມັນກໍເກືອບແສນບາດເລີຍ. ຫາເງິນກໍພໍແຕ່ໄດ້ຢູ່ໄດ້ກິນຍຸກນີ້, ເພື່ອຊິໄດ້ຂອງໃໝ່ມັນກໍບໍ່ງ່າຍ, ກໍຕ້ອງໄດ້ຄ່ອຍເກັບຄ່ອຍໂຮມໄປຫຼາຍປີແຫຼະເນາະພີ່ນ້ອງ. ເອົາ ສຸດທ້າຍນີ້ກໍຂໍຂອບໃຈພໍ່ແມ່ພີ່ນ້ອງທີ່ເບິ່ງຈົນຈົບ. ແລະນີ້ກໍເປັນສິ່ງທີ່ເຮົາກະກຽມກ່ອນລົງໄຮ່ລົງນາ. ແຕ່ລະປີເຮົາກໍຕ້ອງໄດ້ເຮັດແບບນີ້ແຫຼະທຸກປີ. ຖ້າເຮົາບໍ່ເຮັດ ເຮົາກໍຈະບໍ່ສາມາດຍືດອາຍຸການໃຊ້ງານມັນໄດ້ດົນຫັ້ນນະພີ່ນ້ອງ. ກໍຂໍຂອບໃຈທີ່ເບິ່ງຈົນຈົບເດີພີ່ນ້ອງ.